ສະບາຍດີ ສະບາຍດີທຸກຄົນ, ຄລິບນີ້ຈະມາພໍ້ກັນກັບ EP 4 ໃນການເດີນທາງກັບປະເທດລາວ. ຈຸດໝາຍປາຍທາງກໍຄືປະເທດລາວນັ້ນເອງເນາະ. ຕອນນີ້ຢູ່ສະໜາມບິນສຸວັນນະພູມ ປະເທດໄທ, ກຳລັງຈະຂີ່ຍົນຈາກສຸວັນນະພູມໄປວຽງຈັນ ຄືວັດໄຕ. ບອກເລີຍ ການເດີນທາງຄັ້ງນີ້ໃຊ້ເວລາດົນຂະໜາດເລີຍ. ອອກຈາກອາເມລິກາ ອອກຈາກຟລໍຣິດາ ອໍແລນໂດຫັ້ນ ປະມານ 6 ໂມງແລງຂອງວັນທີ 6 ມາຮອດປະເທດໄທວັນທີ 8 ຕອນເຊົ້າ 9 ໂມງເຊົ້າ. ປາດ ໃຊ້ເວລາດົນ. ມາຮອດປະເທດໄທ ຄິດວ່າຈະໄດ້ເອົາຮີບລົງມາກວດ, ແຕ່ທີ່ຈິງແລ້ວໄດ້ຖາມພະນັກງານແລ້ວ ເພິ່ນບອກວ່າບໍ່ຕ້ອງເອົາອອກມາກໍໄດ້ ລາວວ່າ ຮີບຫັ້ນຈະໄປຮອດປະເທດລາວເລີຍ. ກໍເລີຍນັ່ງຖ້າຍົນຢູ່ປະມານ 1 ຊົ່ວໂມງ ເພາະວ່າຍົນຫັ້ນມາຊ້າໜ້ອຍໜຶ່ງ. ການເດີນທາງຄັ້ງນີ້ກໍເກືອບຕົກຍົນ ຍ້ອນວ່າເກດຂອງເຮົານີ້ມັນປ່ຽນ, ເຮົາຕ້ອງໄດ້ໄປຖາມພະນັກງານທີ່ຢູ່ທາງໜ້າເຄົາເຕີຫັ້ນ. ຖ້າຫາກເຮົາບໍ່ໄປຖາມຫັ້ນນະ ເກດມັນປ່ຽນເນາະ ເຮົາກໍບໍ່ຮູ້ທາງໄປ. ຊົ່ວເຮົາໄປຮອດນະແມ່ນຍົນອາດຈະອອກແລ້ວຫັ້ນນະ, ແຕ່ຍັງໄຄ ຍັງໄຄ ຕອນຂ້ອຍມາຮອດຫັ້ນນະ ຍົນທີ່ເຮົາຈະໄປຕໍ່ຫັ້ນມາຊ້າເນາະ, ແລ້ວກະກະເປົາຮີບຫັ້ນກະບໍ່ໄດ້ໄປເອົາມາກວດ, ກໍເລີຍໂຊກດີໄປວ່າໄດ້ຖ້າຍົນ. ເພາະວ່າຂ້ອຍຫັ້ນມີເວລາຕໍ່ຍົນຢູ່ສຸວັນນະພູມນີ້ຊົ່ວໂມງເຄິ່ງເທົ່ານັ້ນ, ຖ້າຫາກວ່າໄປເອົາຮີບເນາະ ຕ້ອງໄດ້ໃຊ້ເວລາອີກຕື່ມ ແລ້ວກໍໄປໂຫຼດຮີບອີກ ກໍຕ້ອງໄດ້ໃຊ້ເວລາຕື່ມຫັ້ນ ຢ້ານບໍ່ທັນໂຕນີ້. ຍັງໄຄໂຊກດີທີ່ວ່າປະເທດໄທ ໃນຊ່ວງເວລາທີ່ຂ້ອຍໄປ ແລ້ວເຂົາເຈົ້າບໍ່ໄດ້ກວດ ແລ້ວກໍເຂົາເຈົ້າບໍ່ໄດ້ເອົາຮີບອອກມາກວດເນາະ, ໂຊກດີໂຕນີ້. ແລ້ວກໍໂຊກດີອີກເທື່ອໜຶ່ງກໍຄືຍົນມາຊ້າເນາະ ເພາະວ່າຈຸດໝາຍປາຍທາງເຮົາຄືປະເທດລາວ ເປັນສຸດທ້າຍ ໄຟລສຸດທ້າຍແລ້ວຫັ້ນນະ. ຖ້າຫາກບໍ່ທັນຍົນກໍຖືວ່າຖ້າຍົນໂຕໃໝ່ມາຊີ້ນະ ຄິດວ່າແບບນັ້ນ. ແຕ່ວ່າໂຊກດີທີ່ວ່າຍົນມາຊ້າ ກໍເລີຍທັນຍົນ. ຕອນນີ້ຂຶ້ນຍົນແລ້ວ ກຳລັງຈະໄປ ຈຸດໝາຍປາຍທາງກໍຄືປະເທດລາວນັ້ນເອງເນາະ. ເປັນຈຸດໝາຍສຸດທ້າຍທີ່ຈະໄປ ເພາະວ່າຕອນຂຶ້ນຍົນນີ້ກໍສວຍແລ້ວໄດ໋ ເພາະວ່າຍົນມາຊ້າເນາະ. ໄປຮອດປະເທດລາວກໍປະມານບ່າຍໂມງ. ໃຊ້ເວລາໃນການເດີນທາງໄປປະເທດລາວນີ້ 1 ຊົ່ວໂມງເທົ່ານັ້ນ. ຈະພາເບິ່ງຊົມວິວຈາກປ່ອງຢ້ຽມນ້ອຍໆນີ້ວ່າ ທາງນອກຫັ້ນເປັນແນວໃດເນາະ, ຈະຖ່າຍເປັນຈຸດເປັນຈຸດໄປ. ຕອນນີ້ຍັງກຳລັງຢູ່ປະເທດໄທຢູ່. ເດີນທາງມາຮອດເຄິ່ງທາງແລ້ວ ເພິ່ນກໍຈະເສີບອາຫານ, ກໍຈະເປັນອາຫານງ່າຍໆເລີຍ ແລ້ວກໍຈະມີຂອງຫວານນຳ. ອັນນີ້ຈະເປັນແຣັບ ເປັນໂຣຂອງ ເປັນສະຫຼັດຫັ້ນນະ ແບບໃຫ້ກິນງ່າຍໆ ເຂົາເຈົ້າກໍເອົາແຣັບຫັ້ນມາພັນກັບສະຫຼັດຢູ່ຂ້າງໃນ ກໍຈະມີຜັກ ມີອາໂວຄາໂດຫຍັງຕ່າງໆ ແລ້ວກໍຈະມີໄກ່ຢູ່ຂ້າງໃນ. ອາຫານນີ້ແຊບຢູ່ ແຕ່ກິນຢາກແຮງ. ຂອງຫວານນີ້ກໍແຊບ ແຊບຫວານມັນ ຈະເປັນລຳໄຍທາງເທິງເດີ. ອັນນີ້ລູກຊາຍບໍ່ກິນເນາະ ລູກຊາຍຫັ້ນ ການເດີນທາງຄັ້ງນີ້ເປັນຕາອີ່ຕົນລູກຊາຍ ເພາະວ່າລູກຊາຍຫັ້ນບໍ່ກິນອາຫານ ບໍ່ກິນອາຫານຢູ່ເທິງຍົນເລີຍຈັກຄຳ ມີແຕ່ກິນແຕ່ນ້ຳເທົ່ານັ້ນ ເພາະວ່າລາວບໍ່ມັກອາຫານຢູ່ເທິງຍົນ. ກໍເຂົ້າໃຈຢູ່ເນາະ ເພາະວ່າລາວຫັ້ນເປັນຄົນເລືອກກິນ ກໍເລີຍໄດ້ກິນແຕ່ຂະໜົມທີ່ເພິ່ນຫໍ່ຂຶ້ນຍົນເທົ່ານັ້ນ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ກໍເລີ່ມລົດລະດັບຄວາມສູງລົງແລ້ວ ໃກ້ຈະຮອດປະເທດລາວແລ້ວເດີທຸກຄົນ. ກຳລັງເຂົ້າເມກແລ້ວນີ້ ຕອນນີ້ກຳລັງໃກ້ຊິຮອດອັນແມ່ນ້ຳຂອງແບບຍາວໆ ກຽມເບິ່ງເນາະວ່າຈະເປັນແບບໃດ. ຕອນນີ້ຮອດແລ້ວເດີ ຮອດລາວແລ້ວ ຂ້າມແມ່ນ້ຳຂອງມາແລ້ວ ໃກ້ຈະໄດ້ລົງຈອດແລ້ວ. ພາທຸກຄົນເບິ່ງບັນຍາກາດເທິງທ້ອງຟ້າວ່າເປັນແນວໃດ ຢູ່ປະເທດລາວ ບໍ່ຮູ້ວ່າຢູ່ຈຸດໃດຕອນນີ້ ແຕ່ວ່າຂ້າມແມ່ນ້ຳຂອງມາແລ້ວເດີ. ຕອນນີ້ກຳລັງລົງຈອດແລ້ວເດີທຸກຄົນ, ກຳລັງຊິແລນດິງແລ້ວ. ເບິ່ງບັນຍາກາດວ່າເປັນແນວໃດ. ລົງແລ້ວເດີ ລົງແລ້ວເດີ. ຮອດແລ້ວ ຮອດແລ້ວ ຢຽບແຜ່ນດິນປະເທດລາວແລ້ວ. ຮອດແລ້ວເດີ ລາວ. ผู้โดยสารครับ การบินไทยได้นำท่านมาถึงท่าอากาศยานนานาชาติวัดไซแล้วครับ เพื่อความปลอดภัยขอน้องๆ ทุกท่านที่บนเครื่องบินจอดเรียบร้อยและสัญญาณแจ้งรัดเข็มขัดดับ เมื่อเปิดที่เก็บของในศีรษะ โปรดระมัดระวังสิ่งของที่อาจตกลงมาถูกตัวท่านเองได้ กรุณา ຕອນກ່ອນຈະລົງຍົນຫັ້ນ ເພິ່ນກໍແຈ້ງວ່າ ຢູ່ປະເທດລາວຊ່ວງນີ້ມີໄຂ້ເລືອດອອກລະບາດ, ຕ້ອງໄດ້ລະວັງຍຸງລາຍ ແລ້ວກໍພາກັນປ້ອງກັນຕົວເອງ ໃຫ້ສີດອັນຢາກັນຍຸງຕ່າງໆເນາະ. ຫຼັງຈາກທີ່ເຂົ້າມາໃນເກດບ່ອນທີ່ແຈ້ງຄົນເຂົ້າເມືອງແລ້ວ, ຂ້ອຍຫັ້ນມີອັນວີຊາເຂົ້າປະເທດແລ້ວ ເພາະຂ້ອຍເຮັດທາງອອນລາຍ ທາງລາວອີວີຊາມາແລ້ວ. ແລ້ວບັດນີ້ເຮົາເຂົ້າມາ ແຕ່ວ່າຕ້ອງໄດ້ມາອັນຂຽນຟອມຄືເກົ່າ, ຂຽນຟອມແຈ້ງ ມັນຈະເປັນໃບນ້ອຍໆດອກ, ຂຽນຟອມວ່າເຈົ້າຊື່ຫຍັງ ນາມສະກຸນຫຍັງ ມາແຕ່ປະເທດໃດ ຈັ່ງຊີ້ນະ, ເຈົ້າມີສັນຊາດຫຍັງ ກໍອັນຢູ່ໃນເຈ້ຍຫັ້ນເລີຍ. ຕ້ອງໄດ້ຂຽນເນາະ, ຂຽນໃບເຈ້ຍນ້ອຍໆ ແລ້ວກໍໄປຍື່ນພ້ອມກັບອັນໃບອີວີຊາຂອງເຮົາທີ່ເຮົາເຮັດໄປຫັ້ນ. ຂອງຂ້ອຍນັ້ນເຮັດໄປ ຂ້ອຍຈ່າຍເງິນລຽບຮ້ອຍແລ້ວເນາະ, ແຕ່ກໍຢູ່ບ່ອນທາງໜ້າຫັ້ນກໍບໍ່ໄດ້ຈ່າຍອີກ, ມີແຕ່ວ່າຖ້າເພິ່ນຖ່າຍຮູບຖ່າຍຮອຍ ຖາມບ້ານຖາມເມືອງທີ່ເຮົາ ຫຼັງຈາກທີ່ເພິ່ນເຮັດໜັງເສັ້ນໜັງສືຈ້ຳກາລຽບຮ້ອຍ, ເຮົາກໍຍ່າງອອກໄປບ່ອນຫ້ອມນ້ອຍໆທາງຫຼັງຫັ້ນ, ແລ້ວກໍຍ່າງເຂົ້າໄປບ່ອນຫ້ອມ ບ່ອນໄປເອົາຮີບ. ຫຼັງຈາກທີ່ເອົາຮີບແລ້ວກໍຍ່າງອອກມາທາງອອກໄດ້ເລີຍ. ຍ່າງອອກມາທາງອອກຫັ້ນ ຮູ້ເລີຍວ່າ ປ້າ ຄົນຫຼາຍໆ ລໍຖ້າຮັບພີ່ນ້ອງ, ແລ້ວກໍມີຄົນທີ່ເພິ່ນຈອງລົດຕູ້ຫຍັງຕ່າງໆ ເພິ່ນກໍລໍຖ້າຮັບຢູ່ທາງໜ້າຫັ້ນເລີຍ, ສະດວກສະບາຍເນາະ. ສ່ວນຂ້ອຍມີພໍ່ມີແມ່ມາຮັບ, ເພິ່ນກໍດີໃຈຫຼາຍໄດ້ເຫັນຫຼານເພິ່ນ. ໂອ້ຍ ດີໃຈ ບໍ່ໄດ້ເຫັນກັນ 10 ກວ່າປີ. ໃດໆກໍຄືຮອດປະເທດລາວລຽບຮ້ອຍແລ້ວ. ຄລິບນີ້ຈະໄດ້ລາພຽງເທົ່ານີ້ເນາະ, ເພາະວ່າຈະຕໍ່ EP ໜ້າໃຫ້ເບິ່ງ, ຈະທ່ຽວປະເທດລາວບາດນີ້. ພໍ້ກັນ EP ໜ້າເດີ. EP ນີ້ຈະໄດ້ລາພຽງເທົ່ານີ້. ລາແລ້ວ ສະບາຍດີ.